ມີຜູ້ບ່າວລົມແລ້ວບໍ່? ມີຢູ່. ມີບໍ່? ມີ. ຜູ້ບ່າວທາງໃດ? ໄປມື້ນີ້ກະງຽບສະຫງົບແດ່ຈັກໜ້ອຍທຸກຄົນ ເພາະວ່າຊາວບ້ານເຂົາຍົກໄປຢູ່ຫວຽດນາມ ແຕ່ວ່າປະເພນີວັດທະນະທຳນີ້ເຂົາເຈົ້າຈະບໍ່ຖືໄປນຳຫັ້ນນະ. ຕອນສະໄໝດັ່ງເດີມນີ້ ຖ້າຄອບຄົວທີ່ມີລູກຊາຍສາມຄົນນີ້ ແຕ່ນີ້ໄປຫາຫວຽດນາມນີ້ປະມານ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງເບົາເຕີມຄົນດອຍຄືເກົ່າທຸກຄົນ. ຕອນນີ້ເບົາເຕີມເລາະຊົນນະບົດທຸກຄົນ. ຕອນນີ້ເບົາເຕີມຢູ່ທີ່ຊົນນະບົດຊາຍແດນຫວຽດນາມ. ສຳລັບຄລິບນີ້ແມ່ນບໍ່ໄດ້ໄປໃສ ພາທີມງານ ເບົາໂນດພາເລາະກັບເບົາຄຸຍຄົນມັກເລາະນີ້ ໄປເລາະໄປຊົມຊົນນະບົດໃກ້ຊາຍແດນຫວຽດນາມທຸກຄົນ. ຊຶ່ງໝູ່ບ້ານນີ້ຈະເປັນໝູ່ບ້ານທີ່ຕິດກັບຊາຍແດນຫວຽດນາມຈິງໆ. ແຕ່ນີ້ໄປຫາຫວຽດນາມນີ້ປະມານສູງສຸດນີ້ 4 ຫຼັກທຸກຄົນ ຖ້າບໍ່ນີ້ບໍ່ເຖິງໃດ. ບັນຍາກາດຕອນນີ້ ທ້ອງຟ້າກໍມືດຄຶ້ມແດ່ຈັກໜ້ອຍ ບາງຊ່ວງກະຟ້າຫຼັງຝົນນະ ບາງຊ່ວງກໍຝົນຝອຍ ບາງຊ່ວງກໍຝົນຕົກໜັກທຸກຄົນນະ. ຕອນນີ້ແມ່ນເຮົາຢູ່ທີ່ໝູ່ບ້ານປາລູອາຕາງທຸກຄົນ ຫຼືວ່າເຮົາຈະເອີ້ນບ້ານອາຕາງກໍວ່າໄດ້ທຸກຄົນ ເພາະວ່າໝູ່ບ້ານນີ້ຈະເປັນກຸ່ມບ້ານອາຕາງ. ແຕ່ສາເຫດທີ່ເຂົາເອີ້ນວ່າປາລູອາຕາງ ເນື່ອງຈາກວ່າບ້ານອາຕາງກັບບ້ານປາລູນີ້ ໃນບ້ານນີ້ອັນດຽວກັນຫັ້ນນະ. ໝູ່ບ້ານອາຕາງນີ້ເປັນໝູ່ບ້ານໜຶ່ງທີ່ຕິດກັບຊາຍແດນຫວຽດນາມ ແຕ່ວ່າເປັນປະຊາຊົນລາວເຮົາທຸກຄົນ. ແຕ່ວ່າການດຳເນີນຊີວິດຂອງເຂົາເຈົ້ານີ້ມັນເຮັດສວນເຮັດໄຮ່ ບາງຄົນກໍຈະມີນານະ ບາງຄົນກໍບໍ່ມີນາ ເຂົາເຈົ້າກໍປູກມັນໄດ໋. ມັນຄ້າຍກັບຫວຽດນາມເລີຍທຸກຄົນ ເພາະວ່າຢູ່ຫວຽດນາມນີ້ ເຂົາເຈົ້າມັກຈະເຮັດໄຮ່ ແລະ ປູກມັນໄດ໋. ຮູບຊົງເຮືອນຊານລານແປ້ນຂອງເຂົາເຈົ້ານີ້ ກະຄ້າຍໆກັບຮູບຊົງຂອງຊາວບ້ານຫວຽດນາມ. ອັນນີ້ກະຄືເຮືອນຫຼັງດັ້ງເດີມນະ ຫຼັງຄານີ້ເຂົາເຈົ້າມຸງນີ້ ອັນນີ້ຈະເປັນຫຼັງຄາແບບວ່າປະຊາຊົນຫວຽດນາມເຂົາເຈົ້າມັກມຸງຕອນສະໄໝແຕ່ກີ້ໄດ໋. ມັນເປັນເໝືອນລົບຫັ້ນນະ ແຕ່ວ່າມັນເປັນຫຼັງຄາໄດ໋. ຫຼັງຄານີ້ຈະທົນທານສຸດເລີຍທຸກຄົນ. ໜ້າຈະຫຼັງຄານີ້ກະກວ່າໄດ້ 30 ກວ່າປີແລ້ວທຸກຄົນ. ອັນນີ້ຈະເປັນເຮືອນແບບດັ້ງເດີມ. ເບິ່ງອັນນັ້ນ ຢູ່ໃນອັນຫຼັງຄາເຮືອນນີ້ ມັນມີຂີ້ດິນແລ້ວມັນເກາະຕິດໄວ້ຫັ້ນນະທຸກຄົນນະ. ອັນນີ້ຈະເປັນເຮືອນດັ້ງເດີມ ແຕ່ວ່າມີສອງສາມຄອບຄົວທີ່ເຂົາເຈົ້າອາໄສຢູ່ຮ່ວມກັນຫັ້ນນະ. ຕອນສະໄໝດັ້ງເດີມນີ້ ຖ້າຄອບຄົວທີ່ມີລູກຊາຍສາມຄົນນີ້ ເຂົາເຈົ້າຈະບໍ່ຍົກຍ້າຍໄປໃສ ແຕ່ວ່າເຂົາເຈົ້າອາໄສຢູ່ນຳກັນ ແລະ ເຂົາເຈົ້າກະຈະເຮັດເປັນຫ້ອງເປັນຫ້ອງໄວ້ຂອງໃຜຂອງມັນຫັ້ນນະ ເວລາເຮັດອາຫານການກິນອີ່ຫຍັງຕ່າງໆ ແລະ ພໍ່ແມ່ນີ້ເຂົາເຈົ້າບໍ່ຮັບຜິດຊອບລ້ຽງດູນຳກັນ. ໄປມື້ນີ້ກະງຽບສະຫງົບແດ່ຈັກໜ້ອຍທຸກຄົນ ເພາະວ່າຊາວບ້ານເຂົາເຈົ້າໄປໄຮ່ໄປສວນໝົດນະ. ທຳມະຊາດນີ້ໂຄດຄັກທຸກຄົນ ອຸດົມສົມບູນ. ຍາມບັນຍາກາດຝົນຕົກນີ້ ໃບຫຍ້າທຳມະຊາດກະຂຽວສົດງົດງາມດີນະ. ບໍ່ຄືຍາມແດດນີ້ ເຮົາໄດ້ເຫັນໃບຫຍ້ານີ້ ໃບໄມ້ອາດຈະເຫຼືອງແດ່ຈັກໜ້ອຍ. ນີ້ທຳມະຊາດນີ້ໂຄດງາມທຸກຄົນເອີຍ. ນີ້ຈະເປັນເຮືອນເປົ່າວ່າງ ບໍ່ມີຄົນຢູ່ນະ ຈະເປັນເຮືອນທີ່ເຂົາເຈົ້າໄຫວ້ຜີຕາມຕະກຸນໃຜຕະກຸນມັນ. ແຕ່ວ່າບາງເຊື້ອສາຍນີ້ເຂົາເຈົ້າອົບພະຍົບໄປຢູ່ຫວຽດນາມ ແຕ່ວ່າປະເພນີວັດທະນະທຳນີ້ເຂົາເຈົ້າຈະບໍ່ຖືໄປນຳຫັ້ນນະ. ໜ້ອຍຄົນໜ້ອຍຄອບຄົວທີ່ເຂົາເຈົ້າ ປະເພນີ ຫຼືວ່າຮີດຄອງຫຍັງຕ່າງໆ ເຂົາເຈົ້າຖືໄປນຳເລີຍຫັ້ນນະ. ແຕ່ບາງຄົນກໍຍັງເຮັດພິທີຫຍັງຕ່າງໆ ກັບມາເຮັດຢູ່ບ້ານເດີມ ປະມານນີ້ໄດ໋. ພາສາເວົ້າໃນໝູ່ບ້ານນີ້ມັນຄ້າຍກັບພາສາຂອງບ່າວເຕີມເອງ, ແຕ່ວ່າບາງຄຳນີ້ອາດຈະແຕກຕ່າງແດ່ຈັກໜ້ອຍ, ແຕ່ວ່າພໍຟັງໄດ້ ແລະ ເຂົ້າໃຈງ່າຍນະ. ຖ້າວ່າເວົ້າແລ້ວກະວ່າກະໂດຄືກັນ, ແຕ່ມີຈາກກະໂດໃຕ້ ກະໂດກາງ ກະໂດເໜືອ ປະມານນີ້ແຫຼະທຸກຄົນນະ. ລົດລາງພາຫະນະນີ້ເຂົາເຈົ້າຈະໃຊ້ເປັນລົດທີ່ນຳເຂົ້າມາຈາກຫວຽດນາມນະ. ນີ້ ອັນນີ້ຈະເປັນລົດໃຊ້ງານໄດ໋. ນີ້ເຂົາເຈົ້າແຕ່ງໝົດອັນນີ້ ຂອງບໍລິສັດນີ້ມັນບໍ່ແມ່ນແບບນີ້, ແຕ່ອັນນີ້ເຂົາເຈົ້າແຕ່ງ ເພື່ອສະດວກສະບາຍໃນການມັດເຄື່ອງຂອງຫຍັງຕ່າງໆ. ມາ ມາຕະບໍ່? ກິນລົດ ກິນລົດ ຊາວບ້ານເຂົາເຈົ້າເອີ້ນກິນເຂົ້າ ບ້ານສວນ. ໂອ້ ມາເລະນັງອະ ຕະອະ ມາລວດ ລວດເອົາ ບ້ານສວນ. ໂອເຄ ໂອເຄ ຄຳເອີ້ນ ໂອເຄ ຄຳເອີ້ນ. ນໍມາແອມ ແມ່ນໍມາຊະກວຍຕຸດຸງ ນໍບໍ່ ນໍແນ່. ຢອງຊ່ອງເກ ຊວນບໍ່ງ່າຍດອກ ຕຶກກະບາຍ. ຄຳເອີ້ນ ແຕ່ວ່າ ເອົາມາ ເອົາມາ ໂຈເຕເກ ໂອ້ ນີ້ ເອົາຄັກເນາະ ບ່າວໜູຫົວມ່ວນ. ແລ້ວໂປະປະໄດກລາຍ ໄປມາ ເຢີ ເຢີ. ແຕ່ວ່າກິນເຂົ້າແລ້ວເນາະ ແລ້ວ. ວິດຈິເຈົ້າກໍໄປໂປະ ນຳມາປີໃດງານຕົວມາ ຕັດມັນນະ ຊາຍແດນຕົວເກ. ເອົາ ຕອນນີ້ກໍຊາວບ້ານເຂົາເຈົ້າຍັງກິນເຂົ້າ ກິນເຂົ້າແລ້ວກໍໄປໄຮ່ໄປສວນ ຂີ້ຄ້ານເອົາເຂົ້າໄປນຳເນາະ. ແລະກິນເຂົ້ານີ້ ປະມານ 4 ໂມງພຸ້ນແຫຼະ ເຂົາເຈົ້າກັບຫັ້ນນະ. ເຮົາມາຕະໄປໄດ້ຕຣໍ ຕະກະຫຼອງ ໄດ້ຕຣໍ. ໂອ້ ເຮັດໄຮ່ ໄຮ່ເຂົ້າທຸກຄົນ. ຕອນດອກໄງຕະຕີກະຫຼອງຕິ ໄງຕະຫອຍເກ ໄປມາລາຄາກະຫຼອງຫອຍເກຂຶ້ນ ໄງຕົງຂຶ້ນຕົງ. ນີ້ ນີ້ ລັບແຂ ຕໍ່ເດືອກ ໃສ່ ແອມຕິ ກິໂລໜຶ່ງກໍ 4000. ກິໂລໜຶ່ງ 4000. ໂອ້ ເນົາກໍບໍ່ຕົວລາວ. ໂອ້ໂຫ ຕົວມາຍັງໄງເລີຍໂຮມ ຍັງໄງໂປະປະໄດ ຍັງໄງໂປະປະໄດແຍະ. ຕອນນີ້ຊາວບ້ານເຂົາເຈົ້າໄປໄຮ່ ບາງຄົນກໍໄປແຕ່ເຊົ້າທຸກຄົນ ແລ້ວປະມານທ່ຽງກໍກັບແລ້ວນີ້. ບາງຄົນນີ້ໄປເຮັດອາຫານການກິນຢູ່ໄຮ່ຢູ່ສວນເລີຍ ປະມານແລງພຸ້ນແຫຼະເຂົາເຈົ້າກັບຫາ. ແວລໂດ ຫຼືແວລຕະມັນຊາຍແດນນັ້ນແຫຼະ. ຄືຊິຮູ້ພາສາຫວຽດນາມ ញຽວຮະ ញຽວ ບຽດພາສາຫວຽດນາມຂອງ ញຽວ ញຽວ. ແນວມາເປີເຊັນພາສາຫວຽດນາມເວີຍ ພາສາລາວນີ້ ຕົວໃດຫຼາຍເປີເຊັນກວ່າທີ່ເຈົ້າຮູ້ຫັ້ນນະ? ຫຼາຍກວ່າຫວຽດນາມ. ញຽວຫວຽດນາມເພິ່ນຮະ. ຫວຽດນາມທີ່ຕ້ອງເຮີບວ່າ ກິນໜັງສືມາ ບາງຄົນນະເຍະ ໜັງສືຫວຽດນາມນະເຍະ ຈະແທນລູກກິນ. ໂອ້ ໜັງສືຫວຽດນາມກະອ່ານເປັນຂຽນໄດ້. ອ່ານຂຽນໄດ້. ເອົາ ທຸກຄົນ ນີ້ແຫຼະ ຖ້າວ່າຜູ້ໃດຢາກມາ ຜູ້ໃດມາທ່ຽວມາຊົມໃນໝູ່ບ້ານນີ້ ຖ້າຮູ້ສອງພາສາ ຫຼືວ່າສາມພາສາກໍເວົ້າລວມກັນໄດ້. ແຕ່ວ່າພວກເຖົ້າແກ່ອາວຸໂສນີ້ ບາງຄົນທີ່ເຂົາເຈົ້າໄດ້ຢູ່ພາສາລາວນະ ແຕ່ວ່າຖ້າທຽບເປີເຊັນພາສາລາວກັບພາສາຫວຽດນາມນີ້ ເຂົາເຈົ້າຮູ້ພາສາຫວຽດນາມຫຼາຍກວ່າ. ຖ້າຜູ້ໃດຢາກມາຊົມມາທ່ຽວຢູ່ໝູ່ບ້ານອາຕາງ ຫຼືວ່າປາລູນະ ກະຖ້າຢາກມາເວົ້າມາລົມກັບຊາວບ້ານ ເພາະວ່າຊາວບ້ານຢູ່ເຂດນີ້ເວົ້ານົວຫົວມ່ວນ ເປັນຄົນມີຈິດໃຈດີ ຍິ້ມແຍ້ມແຈ່ມໃສນະ ເປັນຄົນທີ່ຈິດໃຈກວ້າງຂວາງນະ. ເຖິງແມ່ນວ່າເຮືອນຄັບແຄບຫຼັງນ້ອຍ ແຕ່ຈິດໃຈນີ້ກວ້າງກໍຢູ່ໄດ້ແມ່ນບໍ່? ແມ່ນ. ຕອນນີ້ຍັງກິນເຂົ້າເນາະ ໄດ້ຫຍັງອາຫານກິນ? ອາຫານ ໂອ້ ໝາກເຜັດຫັ້ນນະ. ໝາກເຜັດ. ກິນເຂົ້າແລ້ວແຫຼະ ໄປໄຮ່ໄປສວນ. ໄປໄຮ່ໄປສວນ. ລູກຫຼານເດ້ໄປໃສ? ລູກຫຼານນີ້ ລູກໃພ້ນີ້ໄປໄຮ່ແລ້ວ. ຍັງແຕ່ລູກສາວກັບລູກຊາຍຍັງ. ລູກສາວຍັງລູກຊາຍ. ລູກໃພ້ຫັ້ນໄປແຕ່ເຊົ້າແລ້ວ. ໄປແຕ່ເຊົ້າແລ້ວ. ແລ້ວເຂົ້າເດ້ ມາລູກໃພ້ກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ແຕ່ມາໄປກັບໝໍ ມີລູກສາວເນາະ. ອາຍຸຈັກປີແລ້ວລູກສາວ? ອາຍຸ 15 ປີ. ໂອ້ ພໍໄດ້ສ້າງຄອບຄົວແລ້ວ. ມີຜູ້ບ່າວລົມແລ້ວບໍ່? ມີຢູ່. ມີບໍ່? ຜູ້ບ່າວທາງໃດ? ຜູ້ບ່າວທາງພວກເຮົານີ້ແຫຼະ ທາງກວານກໍມີ ທາງກີແນກໍມີ. ໂອ້ ຊະໂລຍກໍມີ. ໂອ້ໂຫ ມີຜູ້ບ່າວມາລົມແລ້ວທຸກຄົນເອີຍ ລູກສາວນີ້. ໂອ້ ຢາກເບິ່ງລູກສາວເດ້. ທຸກຄົນ ເຮົາໄດ້ເຈີຊາວບ້ານອີກ ມີບາງຄອບຄົວທີ່ເຂົາເຈົ້າຍັງບໍ່ທັນໄປໄຮ່ໄປສວນທຸກຄົນ ເພາະວ່າບາງຄອບຄົວນີ້ ເຂົາເຈົ້າກິນເຂົ້າໃຫ້ມັນສຳເລັດເປັນທີ່ຮຽບຮ້ອຍແລ້ວ ຄ່ອຍຈະໄປທີ່ສວນນະ. ແຕ່ວ່າບາງຄອບຄົວນີ້ເຂົາເຈົ້າກະເອົາເຂົ້າໄປນຳ ແລະ ໄປກິນເຂົ້າຢູ່ໄຮ່ຢູ່ສວນ ແລະ ບາງຄົນກະແລງພຸ້ນແຫຼະ ເຂົາເຈົ້າກັບທຸກຄົນ ປະມານ 4 ໂມງ 5 ໂມງແຫຼະທຸກຄົນນະ. ເພາະວ່າມື້ໜຶ່ງນີ້ເຂົາເຈົ້າກິນເຂົ້າຢູ່ເຂດນີ້ຫັ້ນ ສອງຄາບເທົ່ານັ້ນທຸກຄົນ ຄາບເຊົ້າ ແລະ ຄາບແລງ ຄາບທ່ຽງກະບໍ່ມີນະ. ປະມານນີ້ແຫຼະທຸກຄົນ. ຊາວບ້ານໃນເຂດນີ້ເຂົາເຈົ້າຮູ້ພາສາຫວຽດນາມທຸກຄົນນະ. ສາເຫດທີ່ວ່າເຂົາເຈົ້າຮູ້ພາສາຫວຽດນາມຫຼາຍກວ່ານີ້ ຈະເປັນໝູ່ບ້ານທີ່ຕິດກັບຊາຍແດນຫວຽດນາມຫັ້ນນະ. ພາສາເວົ້າ ແມ່ນ ເຂົາເຈົ້າຈະຮູ້ພາສາຫວຽດນາມຫຼາຍກວ່າ ແຕ່ວ່າເປັນປະຊາຊົນລາວຢູ່ຫັ້ນນະ ເພາະວ່າໄຮ່ສວນຂອງເຂົາເຈົ້າກະພຸ້ນ ຢູ່ຊາຍແດນພຸ້ນແຫຼະທຸກຄົນນະ ບາງຄົນຫັ້ນນະ ແລະ ອັນແຕ່ນີ້ໄປຫາຫວຽດນາມນີ້ກະສູງສຸດກະຄືບ່າວເຕີມເວົ້ານີ້ແຫຼະ ປະມານ 4 ກິໂລ ຖ້າບໍ່ກະບໍ່ເຖິງ ປະມານ 3 ກິໂລນະ ກະໄປຮອດຫວຽດນາມ ແລະ ເວລາເຂົາເຈົ້າໄປຊື້ເຄື່ອງຂອງອີ່ຫຍັງກະມີແຕ່ໄປຊື້ທີ່ຫວຽດນາມ ອັນນີ້ແຕ່ນີ້ໄປຫາສະໝວຍພຸ້ນ ນີ້ 40 ກວ່າຫຼັກໄດ໋ ແຕ່ວ່າຢູ່ສະໝວຍນີ້ ໄປຊື້ຂອງ ເຄື່ອງຂອງຢູ່ສະໝວຍສ່ວນຫຼາຍຈະເປັນເຜົ່າເຮົາເປັນຜູ້ຕັ້ງຮ້ານຂາຍເຄື່ອງ ຄົນລາວນີ້ມັນບໍ່ຄ່ອຍມີ ແລະ ຖ້າຄົນລາວກໍຍັງ ເຮົາສາມາດເວົ້າລົມກັນໄດ້ເປັນພາສາເຮົານະ ກໍເລີຍເຮົາກໍບໍ່ຄ່ອຍທີ່ຈະຮູ້ພາສາລາວປານໃດ ແຕ່ວ່າຖ້າເຮົາເຂົ້າໄປຢູ່ທີ່ຫວຽດນາມນີ້ ຄົນເຜົ່ານີ້ບໍ່ຄ່ອຍທີ່ຈະເປີດຮ້ານຂາຍເຄື່ອງເທື່ອ ເພາະວ່າມັນມີຄົນຫວຽດນາມຫຼາຍກວ່າ ແລະ ເວລາເຮົາເຂົ້າໄປໃນຮ້ານຂອງເຂົາເຈົ້ານີ້ ເຮົາຢາກຊື້ເຄື່ອງຂອງອີ່ຫຍັງຕ່າງໆ ເຮົາກໍຕ້ອງເວົ້າພາສາຫວຽດນາມຫັ້ນນະ ສະນັ້ນ ຖ້າເຮົາຢາກໄປທີ່ຫວຽດນາມ ເຮົາກໍຕ້ອງຮູ້ພາສາຫວຽດນາມໃຫ້ມັນຫຼາຍໆ ເພື່ອສະດວກສະບາຍໃນການເວົ້າ ໃນການລົມກັບຊາວຫວຽດນາມ ທຸກຄົນເອີຍ. ເປັນຈຸດທີ່ໂຮງງານຜະລິດເຫຼົ້າໄດ໋ ເຫຼົ້າໃນຊົນນະບົດນະ ແຕ່ວ່າຊ່ວງນີ້ເຂົາເຈົ້າກະບໍ່ຄ່ອຍເຮັດແລ້ວ ເພາະວ່າມັນມີວຽກຫຼາຍນະ. ອັນນີ້ຈະເປັນໝໍ້ຕົ້ມເຂົ້າ ແລະ ທາງນີ້ຈະເປັນຈຸດທີ່ເຫຼົ້າມັນອອກມານະ ເຫຼົ້າມັນອອກມາທາງນີ້ ແລ້ວເຂົາເຈົ້າກໍຈະໃສ່ແກ້ວນີ້ມາສະຕັອກນ້ຳໂຕມັນອອກແຕ່ພຸ້ນຫັ້ນນະນີ້. ຕອນນີ້ຖ້າເຂົ້າໄປທີ່ປະເທດຫວຽດນາມອາດຈະຍາກແດ່ຈັກໜ້ອຍທຸກຄົນ. ຫວຽດນາມນີ້ເຂົາເຈົ້າເອີ້ນວ່າຢວນທຸກຄົນນະ ພາສາທາງນີ້ເອີ້ນຢວນ. ຫວຽດນາມນີ້ໜ້ອຍຄົນທີ່ຮູ້ ຖ້າວ່າເວົ້າຫວຽດນາມ ຫວຽດນາມນີ້ເຂົາເຈົ້າຈະບໍ່ຮູ້ນະ ເພາະວ່າຫວຽດນາມນີ້ຮູ້ແຕ່ຄົນທີ່ຮຽນໜັງສືເທົ່ານັ້ນນະ ເພາະວ່າເຂົາເຈົ້າຮູ້ວ່າຫວຽດນາມຄືຢວນ. Đi bộ. Đi chơi Việt Nam à? ເຫັນບໍ່ ເວລາເຂົາເຈົ້າອອກໄປຫວຽດນາມນີ້ ລົດທີ່ເຂົາເຈົ້າໃຊ້ນີ້ກໍນີ້ ລົດນີ້ຂອງແທ້ນະທຸກຄົນ. ນີ້ ຈອດເຫຼັກທັງໜ້າທັງຫຼັງເລີຍ. ອັນນີ້ຈະເປັນເສັ້ນທາງອອກໄປສູ່ຫວຽດນາມໄດ໋ ເປັນເສັ້ນທາງດິນແດງ. ຫ້ວຍນີ້ຈະແມ່ນຫ້ວຍຕາລຽບນະ ຊື່ຫ້ວຍອັນນີ້ນະທຸກຄົນ. ແລະ ຊາວບ້ານໃນເຂດນີ້ ຖ້າວ່າຍາມຊ່ວງລະດູຝົນຕົກຕະຫຼອດນີ້ນະ ນ້ຳອັນນີ້ມັນຂຶ້ນ ນ້ຳອັນນີ້ມັນໃຫຍ່ ມັນຫຼາຍ. ແລະ ຊາວບ້ານໃນບ້ານອາຕາງນີ້ ເຂົາເຈົ້າຈະໄດ້ເງິນຈາກແຂກຄົນທີ່ມັກທ່ຽວໄປທ່ຽວມາ ໄປທີ່ຫວຽດນາມນະທຸກຄົນ ຫຼືວ່າຄົນທີ່ມາທາງຫວຽດນາມໄປທີ່ເຂດບ້ານເຮົານີ້ ເຂົາເຈົ້າກໍຕ້ອງຂ້າມແພເພື່ອຈະຂ້າມໄປໄດ້ນະທຸກຄົນ. ແລະ ຊາວບ້ານເຂົາເຈົ້າກໍໄດ້ເງິນໃນຊ່ວງນັ້ນນະທຸກຄົນ. ແຕ່ວ່າຊ່ວງນ້ຳມັນຫຼາຍນີ້ ນ້ຳມັນນ້ອຍ ກໍເຮົາສາມາດຂ້າມໄປເອງຫັ້ນນະ. ພາກນັ້ນຈະເປັນຫວຽດນາມ ແຕ່ວ່າຢູ່ໃກ້ໆນີ້ຈະເປັນທີ່ດິນຂອງຂອບເຂດບ້ານເຮົາຢູ່ ແຕ່ວ່າຂຶ້ນຢູ່ເນີນໆຫັ້ນ ຈະເປັນທີ່ດິນຂອງລາວເຮົາ. ຕອນນັ້ນເຮົາມັກຈະເຫັນວ່າຊາວບ້ານເຂົາເຈົ້າຮ່ອນຄຳໃນຫ້ວຍນີ້ທຸກຄົນ ແຕ່ວ່າຊ່ວງນີ້ກໍຍັງຮ່ອນຢູ່ ແຕ່ວ່າບາງຈຸດບາງສະຖານທີ່ຊື່ໆວ່າ ແຕ່ວ່າຕອນນັ້ນຫັ້ນຢູ່ຈຸດນີ້ກໍມີເຂົາເຈົ້າຮ່ອນຄຳຄືກັນ. ແລະ ຢູ່ຫ້ວຍນີ້ເປັນຫ້ວຍທີ່ຖືວ່າກະມັນເປາະມັນເປື້ອນຢູ່ ແຕ່ວ່າບາງບ້ານນີ້ນ້ຳອັນນີ້ເຂົາເຈົ້າກິນນະທຸກຄົນ ເນື່ອງຈາກວ່າບໍ່ມີຫ້ວຍທີ່ແບບວ່າສະອາດສະອ້າງໄດ້ແຕ່ພູຫັ້ນນະ ເຂົາເຈົ້າກະກິນນ້ຳອັນນີ້ແຫຼະທຸກຄົນ. ແຕ່ວ່າບາງຄົນນີ້ເຂົາເຈົ້າກໍກິນດິບແນວນີ້ເລີຍ ແຕ່ວ່າບາງຄົນນີ້ເຂົາເຈົ້າກະຊື້ກັ່ນຕອງໄວ້ ແລະ ຕົ້ມເອົານະ. ຢູ່ຈຸດນີ້ຖ້າວ່າຍາມແລງນີ້ເຮົາຈະເຫັນວ່າຊາວບ້ານນີ້ເຂົາເຈົ້າໄປຕັກນ້ຳເອົານ້ຳ ຫຼືວ່າໄປອາບໄປໃຊ້ຢູ່ຈຸດນີ້ແຫຼະທຸກຄົນນະ. ອັນນີ້ຈະເປັນຫ້ວຍທີ່ມີຫຼາຍໝູ່ບ້ານທີ່ເຂົາເຈົ້າດຳລົງຊີວິດຢູ່ນະ ເຂົາເຈົ້າອາບເຂົາເຈົ້າໃຊ້ນະ. ແຕ່ນີ້ໄປຮອດພຸ້ນເລີຍ ຫ້ວຍນີ້ຈະເປັນຫ້ວຍທີ່ຕິດຈອດເຊໂປນທຸກຄົນນະ. ລົງໄປພຸ້ນກໍຈະເປັນລົງໄປສູ່ເຊໂປນເລີຍທຸກຄົນນະ. ອາດຈະຄົດໂຄ້ງແດ່ຈັກໜ້ອຍທຸກຄົນ. ເອົາ ມັນຕ່າງກັນກະ ແຕ່ຫຼັກເຈາະເນາະ. ໂອ້ ເພິ່ນຕອກຫຼັກຢາກຜູກງົວ ຢາກລ້ຽງງົວຢູ່ຕໍ່ໜ້າບ້ານນີ້ແຫຼະທຸກຄົນ. ນີ້ ເອົາ ງ່າຍໆເນາະ ສຳເລັດ ສຳເລັດເປັນທີ່ຮຽບຮ້ອຍ. ຈັກໂຕລະງົວ? ສີ່ ສີ່ໂຕ. ຄືໄດ້ງົວຫຼາຍ ຖ້າວ່າເອົາລູກໃພ້ນີ້ນະ ໃຫ້ງົວນີ້ແຫຼະເນາະ ເປັນຄ່າສິນສອດ. ເອົາ ຕອນເອົາລູກໃພ້ຫັ້ນ ໄດ້ໃຫ້ງົວຢູ່ບໍ່? ບໍ່ ມີແຕ່ກິນແຫຼະ ມີແຕ່ກິນ ແຕ່ກິນ. ຄ່າສິນສອດແມ່ນເອົາເງິນເນາະ. ເອີ ເອົາເງິນ. ງົວນີ້ກິນ. ງົວກິນ. ເອົາ ທາງນີ້ກິນງົວໄດ້ເນາະ. ບາງບ້ານບາງເຂດນີ້ກິນງົວບໍ່ໄດ້ເດ້ທຸກຄົນ ເວລາງານດອງ ບາງຄົນວ່າຄະລຳຫັ້ນນະ ເຮັດໃຫ້ເຈົ້າບ່າວເຈົ້າສາວແຕກແຍກກັນຫັ້ນນະ ແຕ່ວ່າບາງເຂດກໍກິນໄດ້ຫັ້ນນະ. ເປັນກຸ່ມເຜົ່າກະໂດ ພາສາເວົ້າເນາະ. ກະໂດ. ໂອເຄ ຂອບໃຈ. ເອົາ ທຸກຄົນ ເຮົາໄດ້ພັກໄດ້ຕອນບັນຍາກາດທີ່ສວຍງາມໃນໝູ່ບ້ານປະລົວອາຕາງ ກໍປະມານນີ້ແຫຼະທຸກຄົນ ຫຼືວ່າຈະເອີ້ນວ່າອາຕາງກໍວ່າໄດ້ນະ. ກໍຄືບ່າວເຕີມເວົ້ານີ້ແຫຼະທຸກຄົນ ສາເຫດທີ່ເຂົາເອີ້ນວ່າປາລຸອາຕາງ ໝາຍຄວາມວ່າບ້ານອາຕາງກັບບ້ານປາລຸຫັ້ນ ໃນບ້ານກະຮ່ວມກັນຫັ້ນນະ ກໍເລີຍເຂົາເຈົ້າເອີ້ນວ່າປາລຸອາຕາງຫັ້ນທຸກຄົນ. ແຕ່ວ່າອັນນີ້ຈະເປັນກຸ່ມບ້ານອາຕາງນະ ກຸ່ມບ້ານອາຕາງນີ້ມີຄອບຄົວກະປະມານແປດຄອບຄົວ ຫຼືວ່າ 10 ຄອບຄົວເທົ່ານັ້ນເອງທຸກຄົນ ແລະ ຊຶ່ງເປັນໝູ່ບ້ານທີ່ເຂົາເຈົ້າຮູ້ພາສາຫວຽດນາມຫຼາຍກວ່າພາສາລາວ ເພາະວ່າພາສາຫວຽດນາມນີ້ບໍ່ພຽງແຕ່ເຂົາເຈົ້າຮູ້ ແຕ່ວ່າເຂົາເຈົ້າຂຽນເປັນອ່ານໄດ້ນະທຸກຄົນນະ. ໂດຍສະເພາະອັນນີ້ຄົນເຖົ້າຄົນແກ່ຄົນດັ້ງຄົນເດີມ ຫຼືວ່າຜູ້ໃຫຍ່ ຫຼືວ່າເດັກນ້ອຍເຂົາເຈົ້າກໍຍັງຮູ້ດຽວນີ້ນະທຸກຄົນ. ຖ້າທຽບເປີເຊັນນີ້ ພາສາລາວກັບພາສາຫວຽດນາມນີ້ ເຂົາເຈົ້າຮູ້ພາສາຫວຽດນາມຫຼາຍກວ່າໄດ໋. ສາເຫດທີ່ເຂົາເຈົ້າຮູ້ພາສາຫວຽດນາມຫຼາຍກວ່ານີ້ ອັນໜຶ່ງກໍເປັນໝູ່ບ້ານທີ່ຕິດຊາຍແດນຫວຽດນາມຈິງໆ ນັບແຕ່ນີ້ໄປຫາຫວຽດນາມນີ້ອາດຈະສູງສຸດກໍ 4 ກິໂລ ຖ້າບໍ່ກໍປະມານ 2 ກິໂລປາຍ ຫຼືວ່າ 3 ກິໂລເທົ່ານັ້ນເອງນະທຸກຄົນ. ແລະ ເວລາໄປຊື້ເຄື່ອງຂອງນີ້ ໄປຊື້ທີ່ຫວຽດນາມ ເພາະວ່າຢູ່ທີ່ຫວຽດນາມນີ້ ສ່ວນຫຼາຍນີ້ຄົນເຜົ່າ ເຂົາເຈົ້າຈະບໍ່ຕັ້ງຮ້ານທຸກຄົນ. ຕັ້ງຮ້ານນີ້ສ່ວນຫຼາຍກໍຈະເປັນຫວຽດນາມທັງນັ້ນແຫຼະທຸກຄົນ. ແລະ ເວລາເຂົາເຈົ້າອອກໄປຊື້ເຄື່ອງຂອງນີ້ ເຮົາກໍຕ້ອງຮູ້ພາສາຫວຽດນາມເພື່ອເວົ້າເພື່ອລົມກັບຊາວບ້ານຫັ້ນນະ. ແຕ່ວ່າຢູ່ທີ່ເມືອງສະໝຸຍນີ້ ນັບແຕ່ນີ້ໄປຫາເມືອງສະໝຸຍນີ້ 40 ກວ່າກິໂລໄດ໋ ເຖິງຈະຮອດເມືອງສະໝຸຍນະທຸກຄົນ. ແລະວ່າເວລາເຂົາເຈົ້າໄປຊື້ເຄື່ອງຂອງຢູ່ທີ່ເມືອງສະໝຸຍນີ້ ອັນໜຶ່ງກະຍາມທີ່ເຂົາເຈົ້າໄດ້ໄປທີ່ນັ້ນ ເຂົາເຈົ້າຊື້ເລີຍ. ອັນທີສອງ ຢູ່ໃນຫັ້ນກໍສ່ວນຫຼາຍກໍຈະເປັນຄົນເຜົ່າທີ່ມັກຈະຂາຍເຄື່ອງໃນທີ່ເມືອງສະໝຸຍນະ ກໍເລີຍເວລາຊື້ເຄື່ອງຂອງອີ່ຫຍັງຕ່າງໆ ກໍຈະເວົ້າເປັນພາສາເຮົາເອງ ກໍເລີຍບໍ່ຄ່ອຍຈະຮູ້ພາສາລາວປານໃດຫັ້ນນະທຸກຄົນ. ອັນນີ້ຈະເປັນບັນຍາກາດທີ່ປະລົວອາຕາງນະ ເປັນກຸ່ມເຜົ່າກະໂດ ແຕ່ວ່າເປັນກະໂດໄຕນະ ແຕ່ວ່າພາສາບ່າວເຕີມກັບພາສາຂອງເຂົານີ້ ອາດຈະເວົ້ານີ້ບາງຄຳແຕກຕ່າງກັນເດ້ ບໍ່ຄືກັນ ແຕ່ວ່າພໍເວົ້າລົມກັນໄດ້ນະທຸກຄົນ. ແຕ່ວ່າບາງຄຳກະຄືກັນນະ. ຖ້າຜູ້ໃດຢາກມາທ່ຽວມາຊົມຢູ່ໃນໝູ່ບ້ານອາຕາງ ຖ້າຮູ້ພາສາຫວຽດນາມກະມາຊົມໄດ້ ຮູ້ພາສາເຜົ່າກະມາຊົມໄດ້ ເພາະວ່າຖ້າບໍ່ຮູ້ນີ້ກະບໍ່ໝາຍຄວາມວ່າເຂົາເຈົ້າບໍ່ໃຫ້ ແຕ່ວ່າເຮົາເບິ່ງເຂົາກະແບບວ່າຄືຂີ້ຄຸຍ ແຕ່ວ່າບໍ່ແມ່ນຂີ້ຄຸຍ ແຕ່ວ່າເຂົາເຈົ້າບໍ່ຮູ້ຫັ້ນນະ ກໍເລີຍເຂົາເຈົ້າກໍບໍ່ຢາກເວົ້ານຳ ບໍ່ຢາກລົມນຳຫັ້ນນະທຸກຄົນ. ຖ້າວ່າ ຖ້າເຮົາຮູ້ນີ້ ເຂົາເຈົ້ານີ້ເປັນຄົນຈິດໃຈດີ ເວົ້ານົວຫົວມ່ວນທຸກຄົນ. ເອົາ ກໍປະມານນີ້ແຫຼະທຸກຄົນ. ຫວັງວ່າເຮົາກໍໄດ້ແບ່ງປັນບັນຍາກາດທີ່ສວຍງາມໃນໝູ່ບ້ານອາຕາງນະ. ກໍຢ່າລືມກົດໄລກົດແຊເປັນກຳລັງໃຈແກ່ບ່າວເຕີມ ແລະ ທີມງານນະ. ລາກ່ອນທຸກຄົນ ສະບາຍດີ.